ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຟີຊິກສາດ, ເຊິ່ງຈະພາມາແກ້ຫົວບົດສອບເສັງນັກຮຽນເກັ່ງ ມ.4 ຂັ້ນແຂວງ ປະຈຳສົກຮຽນ 2024-2025 ຂອງແຂວງຊຽງຂວາງ. ສະເພາະຄລິບນີ້ຈະພານັກຮຽນເຮົາມາແກ້ຂໍ້ທີ 1 ເທົ່ານັ້ນ. ສຳລັບຂໍ້ທີ 1 ນີ້ເພິ່ນວ່າ ຄົນຜູ້ໜຶ່ງໄຕ້ດອກໄຟຟ້າດອກໜຶ່ງທີ່ມີກຳລັງ 40 ວັດ ປະມານ 5 ຊົ່ວໂມງຕໍ່ມື້. ຖາມວ່າໃນ 1 ເດືອນ 30 ມື້ ລາວຕ້ອງຈ່າຍຄ່າໄຟຟ້າເທົ່າໃດ? ຮູ້ວ່າອັດຕາຄ່າໄຟຟ້າແມ່ນ 355 ກີບຕໍ່ກິໂລວັດໂມງ. ຕໍ່ໄປເຮົາພາກັນມາແກ້ໄປນຳກັນ. ເຮົາຮູ້ຫຍັງແດ່? ເຮົາຮູ້ກຳລັງໄຟຟ້າຂອງດອກໄຟແມ່ນ 40 ວັດ. 40 ວັດນີ້ເຮົາໝາຍເປັນຕົວ P ເທົ່າກັບ 40 ວັດ ແລະ ໃຊ້ປະມານ 5 ຊົ່ວໂມງຕໍ່ມື້. ຕົວ 5 ຊົ່ວໂມງນີ້ເປັນເວລານະ, ເວລານີ້ເຮົາຈະໝາຍເປັນຕົວ T ເທົ່າກັບ 5 ຊົ່ວໂມງຕໍ່ 1 ມື້ນະ. ຖາມວ່າໃນ 1 ເດືອນ 30 ມື້ ລາວຕ້ອງຈ່າຍຄ່າໄຟຟ້າເທົ່າໃດ? ຮູ້ວ່າອັດຕາຄ່າໄຟຟ້ານີ້ແມ່ນ 355 ກີບຕໍ່ກິໂລວັດໂມງ. ສະນັ້ນຕົວນີ້ເຮົາກໍຂຽນວ່າ ອັດຕາຄ່າໄຟຟ້າແມ່ນ 355 ກີບ, ເຮົາກໍຂຽນ 355 ກີບຕໍ່ກິໂລວັດໂມງ ແລ້ວພາຍໃນ 30 ມື້ ໄດ້ຈ່າຍຄ່າໄຟເທົ່າໃດ? ໄດ້ຈ່າຍຄ່າໄຟຟ້າເທົ່າໃດ? ສຳລັບຂໍ້ນີ້ແມ່ນເໝາະສົມຕໍ່ກັບການນຳໃຊ້ຢູ່ໃນຊີວິດປະຈຳວັນນະ, ການຄິດໄລ່ຄ່າໄຟຟ້າຢູ່ໃນຊີວິດປະຈຳວັນ. ສະນັ້ນນັກຮຽນເຮົາພາກັນມາແກ້ໄປນຳກັນເບິ່ງວ່າອອກເທົ່າໃດ. ໃນເມື່ອນັກຮຽນເຮົາເຂົ້າໃຈແກ້ຂໍ້ນີ້ ກໍຖືວ່ານັກຮຽນເຮົາຈະມີຄວາມເຂົ້າໃຈຢູ່ໃນການຄິດໄລ່ຄ່າໄຟຟ້າໃນຊີວິດປະຈຳວັນນະ. ສະນັ້ນເຮົາມາເບິ່ງໄປນຳກັນວ່າ ເຮົາຢາກຮູ້ວ່າພາຍໃນ 1 ເດືອນເຮົາຈະໄດ້ຈ່າຍຄ່າໄຟຟ້າເທົ່າໃດ, ແມ່ນເຮົາຈະເຮັດແນວໃດ, ເຮົາຈະຊອກຫຍັງກ່ອນນະ. ສຳລັບຈຸດນີ້ ໃຫ້ນັກຮຽນມາສັງເກດເບິ່ງບ່ອນນີ້ນະ, ເພິ່ນວ່າອັດຕາຄ່າໄຟຟ້ານີ້ແມ່ນ 355 ກີບຕໍ່ກິໂລວັດໂມງ, ໝາຍຄວາມວ່າເຮົາໃຊ້ພະລັງງານໄຟຟ້າໝົດ 1 ກິໂລວັດໂມງເມື່ອໃດ ແລ້ວເຮົາໄດ້ຈ່າຍເງິນແມ່ນ 355 ກີບນະ. ສະນັ້ນເຮົາຢາກຮູ້ວ່າພາຍໃນ 30 ມື້ນີ້ ເຮົາຈະໄດ້ຈ່າຍຄ່າໄຟຟ້າເທົ່າໃດ, ແມ່ນເຮົາຕ້ອງໄດ້ໄປຊອກວ່າພາຍໃນ 30 ມື້ນີ້ ເຮົາໃຊ້ພະລັງງານໄຟຟ້າທັງໝົດແມ່ນເທົ່າໃດກິໂລວັດໂມງກ່ອນ, ເຮົາຈຶ່ງເອົາພະລັງງານໄຟຟ້າທີ່ເຮົາໃຊ້ຢູ່ໃນ 30 ມື້ນີ້ມາຄູນໃຫ້ລາຄາໄຟຟ້າທີ່ເພິ່ນກຳນົດມານີ້ ແລ້ວໄດ້ຈຳນວນເງິນທີ່ເຮົາຕ້ອງໄດ້ຈ່າຍຢູ່ພາຍໃນ 30 ມື້ນະ. ສະນັ້ນ ທຳອິດນີ້ເຮົາມາຊອກຫາພະລັງງານໄຟຟ້າທີ່ເຮົາໃຊ້ຢູ່ໃນ 1 ມື້ກ່ອນນະ. ຊອກຫາ W ຢູ່ໃນ 1 ມື້ນະ, ຂຽນວ່າ 1 ມື້. ເຮົາໃຊ້ສູດໃດແດ່? ຕົວນີ້ເຮົາຂຽນວ່າຕາມສູດນະ, ຕາມສູດ ເຮົາໃຊ້ສູດ W ເທົ່າກັບ PT. ແຕ່ວ່າຕົວນີ້ໃຫ້ເຂົ້າໃຈວ່າ 1 ມື້ນະ, 1 ມື້ເທົ່າ P ຄູນ T, T ຕົວນີ້ກໍຈະເປັນ T 1 ມື້ນີ້ແຫຼະ, T 5 ຊົ່ວໂມງນີ້. ບັດນີ້ມາຮອດນີ້ນະ, ເຮົາມາສັງເກດຄືນວ່າຫົວໜ່ວຍນີ້ເຮົາໄດ້ປ່ຽນຫຼືບໍ່? P ຕົວນີ້ເພິ່ນໃຫ້ມາເປັນ 40 ວັດນະ, ຫົວໜ່ວຍເປັນວັດ. ແລ້ວເຮົາຈະປ່ຽນຫຼືບໍ່? ແມ່ນເຮົາໄປສັງເກດບ່ອນນີ້, ອັດຕາຄ່າໄຟຟ້ານີ້ເພິ່ນໃຫ້ມາເປັນ 355 ກີບຕໍ່ກິໂລວັດໂມງນະ. ສະນັ້ນ ເຮົາມາເບິ່ງວ່າຫົວໜ່ວຍທີ່ເຮົາຈະຊອກເນາະ, ຫົວໜ່ວຍຂອງພະລັງງານໄຟຟ້ານີ້ຕ້ອງອອກມາເປັນກິໂລວັດໂມງນະ. ສະນັ້ນ ສຳລັບເວລານີ້ເປັນຊົ່ວໂມງຢູ່ແລ້ວເນາະ, ເຂົ້າກັບໂຕຫົວໜ່ວຍໂມງນີ້ຢູ່ແລ້ວ, ແຕ່ວ່າກຳລັງນີ້ຍັງເປັນວັດຢູ່ນະ, ຍັງບໍ່ເປັນກິໂລວັດ. ສະນັ້ນ ເຮົາຕ້ອງໄດ້ປ່ຽນໂຕວັດນີ້ໄປເປັນກິໂລວັດ, ເຊິ່ງ 40 ວັດນີ້ຈະເທົ່າກັບ 0.04 ກິໂລວັດນະ. ເອົາໄປຫານໃຫ້ 1000 ນະ, ອອກເທົ່າໃດກໍເທົ່ານັ້ນນີ້ແຫຼະ, 40 ຫານໃຫ້ 1000 ກໍໄດ້ 0.04. ມາຮອດນີ້ເຮົາຈຶ່ງແທນຄ່າເຂົ້າໄປ, ແທນຄ່າ P ຕົວນີ້ເຮົາເອົາໂຕທີ່ເຮົາປ່ຽນນີ້, ບໍ່ໝາຍຄວາມວ່າຈະເອົາໂຕ 40 ນີ້ຄືເກົ່າ, ບໍ່ແມ່ນນະ, ເອົາໂຕ 0.04 ນີ້ ກໍເທົ່າກັບ 0.04 ກິໂລວັດ ຄູນໃຫ້ 5 ຊົ່ວໂມງ ກໍຂຽນ 5 ຊົ່ວໂມງ ແລ້ວຈຶ່ງເທົ່າກັບ 0.04 ຄູນໃຫ້ 5 ໄດ້ເທົ່າໃດ? 5 4 20. ແຕ່ວ່າຫຼັງຈຸດນີ້ມີຈັກຕົວເລກ? ມີໜຶ່ງ ສອງ ກໍພໍດີ ຈຸດໜຶ່ງສອງ ໄດ້ 0.2 ກິໂລວັດໂມງ. ສະແດງວ່າເຮົາໄດ້ແຮງງານໄຟຟ້າທີ່ໃຊ້ຢູ່ໃນໜຶ່ງມື້ນີ້ ແມ່ນເທົ່າກັບ 0.2 ກິໂລວັດໂມງ. ຫຼັງຈາກທີ່ເຮົາໄດ້ແຮງງານໄຟຟ້າທີ່ເຮົາໃຊ້ໃນໜຶ່ງມື້ແລ້ວ, ເຮົາຢາກຮູ້ວ່າພະລັງງານໄຟຟ້າ ຫຼືວ່າແຮງງານໄຟຟ້າທີ່ໃຊ້ພາຍໃນ 30 ມື້ມີເທົ່າໃດ? ແມ່ນເຮົາຈະເອົາພະລັງງານໄຟຟ້າທີ່ເຮົາໃຊ້ໃນໜຶ່ງມື້ນີ້ໄປຄູນໃຫ້ 30 ນະ. ເຮົາຈຶ່ງມາຂຽນຕໍ່ໄປວ່າ ຊອກພະລັງງານໄຟຟ້າໃນ 30 ມື້ນະ. ພະລັງງານໄຟຟ້າໃນ 30 ມື້ນີ້ເທົ່າກັບ 30 ຄູນໃຫ້ພະລັງງານໄຟຟ້າໃນໜຶ່ງມື້ ແລ້ວຈະໄດ້ພະລັງງານໄຟຟ້າໃນ 30 ມື້ນີ້ ເທົ່າກັບ 30 ຄູນໃຫ້ 0.2 ແລະ ຈະເທົ່າກັບ ສາມສອງຫົກ ມີເລກສູນຕົວໜຶ່ງ ກໍຂຽນສູນຕື່ມໃສ່ ແຕ່ວ່າພໍດີມີຫຼັງຈຸດຕົວໜຶ່ງກໍຈຸດນະ ສະແດງວ່າໄດ້ 6.0. ເຮົາກໍຂຽນວ່າພະລັງງານໄຟຟ້າພາຍໃນ 30 ມື້ນີ້ ຈະເທົ່າກັບ 6 ກິໂລວັດໂມງ. ຫຼັງຈາກທີ່ເຮົາໄດ້ພະລັງງານໄຟຟ້າພາຍໃນ 30 ມື້ແລ້ວ, ຈຶ່ງເອົາພະລັງງານໄຟຟ້າທີ່ເຮົາໃຊ້ພາຍໃນ 30 ມື້ນີ້ ໄປຄູນໃຫ້ຄ່າໄຟຟ້າທີ່ເພິ່ນກຳນົດມານະ. ສະນັ້ນເຮົາກໍຂຽນຕໍ່ໄປວ່າ ຊອກຄ່າໄຟຟ້າທີ່ຕ້ອງໄດ້ຈ່າຍພາຍໃນ 30 ມື້ ແມ່ນ ຫົກຄູນໃຫ້ສາມ ຫ້າ ຫ້ານະ ແລະ ເທົ່າກັບເທົ່າໃດ? ຫົກຫ້າ 30 ຂຽນສູນຈື່ສາມ ຫົກຫ້າ 30 ບວກໃສ່ສາມທີ່ຈື່ ກໍຈະເປັນ 33 ແລະ ຈື່ສາມອີກ ໄດ້ຫົກ 38 ບວກໃສ່ສາມທີ່ເຮົາຈື່ຈະເປັນ 21 ນະ. ສະແດງວ່າຄ່າໄຟຟ້າທີ່ເຮົາຕ້ອງໄດ້ຈ່າຍແມ່ນ 2130 ກີບນະ ພາຍໃນໜຶ່ງເດືອນນະ.